ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ປາກຄານ ນະຄອນຫຼວງພະບາງ. ມື້ນີ້ກໍຄືວັນທີ 9 ເດືອນ 8 ປີ 2026 ພີ່ນ້ອງ. ຫຼັງຈາກຝົນຕົກຕິດຕໍ່ກັນມາຫຼາຍວັນ ກໍເຮັດໃຫ້ນ້ຳຫຼາຍສາຍກຳລັງຂຶ້ນກັນເລີຍພີ່ນ້ອງ, ໂດຍສະເພາະນ້ຳຂອງນ້ຳຄານນີ້ກໍຂຶ້ນສູງພໍສົມຄວນ. ດຽວຈອຍຈະພາເບິ່ງບັນຍາກາດເຂດນີ້, ຫຼັງຈາກນັ້ນຈະຂ້າມແມ່ນ້ຳຄານໄປຟາກນັ້ນ, ແລ້ວຢູ່ທ້າຍຄລິບອຸ່ນໃຈຈະຂຶ້ນໄປປາກອູເນາະ ເພື່ອໄປເບິ່ງບັນຍາກາດຢູ່ເຂດປາກອູ ແລ້ວກະແມ່ນ້ຳຂອງຢູ່ເຂດປາກອູວ່າເປັນຈັ່ງໃດ, ຖ້ຳຕິ່ງຍັງຫຼາຍບໍ່, ນ້ຳຊິຖ້ວມ ຫຼືວ່ານ້ຳຊິຮອດຖ້ຳຕິ່ງເນາະ. ມີ FC ບາງທ່ານເພິ່ນຢາກເບິ່ງຕອນນີ້ ຖ້ຳຕິ່ງຢູ່ສູງຈາກລະດັບນ້ຳຂອງປານໃດນະ. ດຽວອຸ່ນໃຈຈະພາໄປເບິ່ງຢູ່ທ້າຍຄລິບເດີພີ່ນ້ອງເດີ. ດຽວຕອນນີ້ໄປເລາະເບິ່ງເຂດນີ້ກ່ອນພີ່ນ້ອງ. ປາໂທ້ ກໍຖືວ່າຂຶ້ນຫຼາຍພໍສົມຄວນພີ່ນ້ອງເອີຍ. ວ້າວ ຕອນນີ້ນ້ຳກຳລັງຂຶ້ນເລີຍພີ່ນ້ອງ, ກໍຖືວ່ານ້ຳກຳລັງຂຶ້ນເລື້ອຍໆ ແຕ່ວ່າຂຶ້ນແບບຊ້າໆເນາະ. ໂດຍສະເພາະນ້ຳຄານນີ້ກໍມາຫຼາຍພໍສົມຄວນພີ່ນ້ອງ, ສັງເກດເບິ່ງແຕ່ນ້ຳກຳລັງໄຫຼແຮງ ກໍແປວ່ານ້ຳຄານນີ້ກໍຍັງສູງພໍສົມຄວນ. ຄັນຖ້າຫາກວ່ານ້ຳຂອງສູງກ່ອນນ້ຳຄານນີ້ ນ້ຳຄານອາດຈະບໍ່ໄຫຼແຮງປານໃດເນາະ, ເພາະວ່າແມ່ນ້ຳຂອງຈະຍຶງຂຶ້ນມາ. ອັນນີ້ນ້ຳຄານຍັງໄຫຼແຮງຢູ່ພີ່ນ້ອງ. ຈຸດນີ້ກໍຄືຈຸດສວນສາທາລະນະທີ່ວ່າສ້າງຂຶ້ນມາໃໝ່ໆຢູ່ປາກຄານ ນະຄອນຫຼວງພະບາງພີ່ນ້ອງ. ຫຍ້າຂຶ້ນໄວໆເນາະ ຊ່ວງລະດູຝົນແບບນີ້. ຕອນນີ້ກໍເລີ່ມຕຶບແລ້ວເດ້. ຫຍ້າຂຶ້ນໄວຫຼາຍ ຫຍ້າຢູ່ເຂດນີ້ ເພາະວ່າຫາກະເຫັນເພິ່ນມາຕັດຫວ່າງເດືອນແລ້ວນີ້, ຕອນນີ້ປົ່ງຄືນໃໝ່ແລ້ວ ເລີ່ມຕຶບແລ້ວເດ້. ຢູ່ທາງຂວາມືນີ້ ໂດຍສະເພາະຕົ້ນໄມ້ຕ່າງໆ ຂຶ້ນຫຼາຍເລີຍ. ບໍ່ແນ່ໃຈວ່າເພິ່ນຊິຈົ່ງໄວ້ກັນຕ້ານເຈື່ອນບໍ່, ແຕ່ວ່າຄວາມຈິງຕັດອອກກໍງາມເຊັ່ນກັນເນາະ, ບັງວິວພີ່ນ້ອງ, ເພາະວ່າຈຸດນີ້ວິວງາມໆ ປາກຄານເນາະ, ຈຸດແມ່ນ້ຳຂອງແມ່ນ້ຳຄານມາປະຈົບກັນເນາະ. ແຕ່ວ່າສັງເກດເບິ່ງລະດັບນ້ຳຂອງຕອນນີ້ກໍຄືກໍຍັງຕ່ຳເນາະ ທຽບໃສ່ປີກາຍຕອນນ້ຳຂຶ້ນສູງສຸດ. ແຕ່ວ່ານ້ຳນີ້ກໍມາເລື້ອຍໆພີ່ນ້ອງ, ເພາະວ່ານ້ຳກຳລັງຂຶ້ນ, ບໍ່ແນ່ໃຈວ່າຈະຂຶ້ນໄປຫຼາຍສ່ຳໃດ. ແຕ່ວ່າທຽບໃສ່ຈຸດທີ່ອຸ່ນໃຈຢືນຢູ່ຕອນນີ້ກໍຄືຍັງບໍ່ງ່າຍຊິຖ້ວມເນາະ, ຍັງໄກພີ່ນ້ອງ, ຍັງຫຼາຍແມັດຢູ່. ນ້ຳກໍອາດຈະບໍ່ຂຶ້ນໄປກວ່ານີ້ຫຼາຍປານໃດ ເພາະວ່າມື້ນີ້ຮູ້ສຶກວ່າມີແດດໜ້ອຍໜຶ່ງແລ້ວພີ່ນ້ອງ, ທ້ອງຟ້າກໍເລີ່ມເປີດລະ. ເພາະວ່າກ່ອນໜ້ານີ້ 2-3 ວັນຜ່ານມາ ໂອ້ຍ ຝົນນີ້ຕົກທຸກວັນເລີຍພີ່ນ້ອງ, ກໍຖືວ່າບໍ່ເຫັນແດດເລີຍຫັ້ນລະ. ນ້ຳສາຂາຕ່າງໆ ນ້ຳຫ້ວຍເລັກຫ້ວຍນ້ອຍນີ້ກໍຖືວ່ານອງທຸກບ່ອນທຸກທີ່ເນາະ, ແຕ່ວ່າມື້ນີ້ເຫັນແດດແບບນີ້ກໍອາດຈະຄ່ອຍໆແຫ້ງລົງເບາະ. ທາງໜ້າກໍຄືດອນໝາກແຕງເນາະ, ຕອນນີ້ຖ້ວມໝົດລະ ບໍ່ເຫັນລະດອນໝາກແຕງພີ່ນ້ອງ. ແລ້ວກໍດອນຊາຍມຸງຄຸນ ທີ່ວ່າເພິ່ນລົງດອນຢູ່ທາງໜ້າພຸ້ນກໍຫາຍໝົດລະເນາະ, ຖືວ່າຢູ່ໃຕ້ນ້ຳໝົດລະ. ດອນຊາຍມຸງຄຸນແຕ່ລະປີ ຊ່ວງບຸນເດືອນ 5 ເພິ່ນກໍຈະລົງໄປຕົບພະທາດຊາຍເນາະ, ແຕ່ວ່າຊ່ວງລະດູຝົນທຸກປີກໍຈະຢູ່ໃນນ້ຳ. ດຽວອຸ່ນໃຈຈະຍ່າງໄປທາງໜ້ານີ້ຕື່ມພີ່ນ້ອງ, ໄປເບິ່ງຢູ່ຈຸດທ່າວັດຊຽງທອງເນາະ, ຢູ່ທາງໜ້ານີ້ເນາະ ກໍຄືມີຂັ້ນໄດເນາະ, ກໍເປັນທ່າວັດຊຽງທອງ, ເອີ້ນວ່າທ່າຫົວເສືອ ຫຼືວ່າທ່າວັດຊຽງທອງນີ້ແຫຼະ. ຕອນນີ້ອຸ່ນໃຈລົງມາເປັນພັກລຸ່ມນະ, ເມື່ອກີ້ນີ້ຍ່າງຢູ່ເທິງ, ຕອນນີ້ລົງມາລຸ່ມ, ແຕ່ວ່ານ້ຳກໍຍັງຢູ່ຕ່ຳຈາກລະດັບນີ້ພໍສົມຄວນ, ກໍຍັງຫຼາຍແມັດຢູ່, ບໍ່ຖ້ວມງ່າຍເນາະພີ່ນ້ອງ, ນອກຈາກວ່າຢູ່ສະຖານທີ່ບ່ອນລຸ່ມຕ່ຳເນາະ, ລຽບແຄມນ້ຳຂອງນີ້ກໍອາດຈະເກືອບຖ້ວມພຸ້ນລະ. ຜູ້ຢູ່ລຸ່ມຢູ່ຕ່ຳກໍກຽມໄວ້ເນາະພີ່ນ້ອງ, ບໍ່ແນ່ໃຈວ່ານ້ຳນີ້ຊິຂຶ້ນໄປຕື່ມຫຼາຍສ່ຳໃດ. ປົກກະຕິແລ້ວຖ້າຊ່ວງລະດູແລ້ງແທ້ໆນີ້ກໍສາມາດລົງໄປຕື່ມອີກພັກໜຶ່ງເນາະ, ມີທາງຍ່າງແບບນີ້ພີ່ນ້ອງ ຢູ່ລຸ່ມພຸ້ນ. ກະທຽບໃສ່ຊ່ວງລະດູແລ້ງກໍຖືວ່າຂຶ້ນມາຫຼາຍແມັດພໍສົມຄວນ. ນີ້ເລີຍ ທ່າວັດຊຽງທອງຢູ່ທາງໜ້ານີ້ພີ່ນ້ອງ. ໂອເຄ ຢູ່ຈຸດນີ້ກໍຊິປະມານນີ້ພີ່ນ້ອງ. ອອກຈາກນີ້ອຸ່ນໃຈຈະພາໄປເບິ່ງແມ່ນ້ຳຂານວ່າເປັນແນວໃດ. ຕອນນີ້ຕັດພາບມາທີ່ແຄມນ້ຳຂານພີ່ນ້ອງ, ອຸ່ນໃຈຢືນຢູ່ເຂດຜາມໄຊ, ທາງໜ້າພຸ້ນກໍຄືພູສີເນາະພີ່ນ້ອງເນາະ. ໂອ້ຍ ຂຽວງາມ, ຖືວ່າຕົ້ນໄມ້ໃບຫຍ້າທຸກຢ່າງຂຽວ. ຈຸດນີ້ກໍຄືເປັນຈຸດສະໜາມແຂ່ງເຮືອພີ່ນ້ອງ. ຊ່ວງເຮືອແຕ່ລະປີກໍຈະຢູ່ຈຸດນີ້ລະພີ່ນ້ອງເອີຍ. ຖ້າຊ່ວງເຮືອ ມື້ຊ່ວງເຮືອນ້ຳຫຼາຍແບບນີ້ຄືຊິມ່ວນດີພີ່ນ້ອງເອີຍ, ແຕ່ວ່ານ້ຳຢາກວ່າໄຫຼແຮງພໍສົມຄວນນະມື້ນີ້. ກໍຄືອຸ່ນໃຈເວົ້າໄປ ນ້ຳຂານນີ້ສູງ ສູງກ່ອນແມ່ນ້ຳຂອງ, ສະນັ້ນນ້ຳຈະໄຫຼແຮງແບບນີ້. ຄັນຖ້າແມ່ນ້ຳຂອງສູງກ່ອນນ້ຳຂານນີ້ ຈະຍື່ງຂຶ້ນມານະ, ສະນັ້ນເພິ່ນຈຶ່ງເອີ້ນວ່າຍື່ງຂານເນາະ, ຊ່ວງເຮືອຢູ່ທີ່ຍື່ງຂານນັ້ນເອງ. ທາງໜ້ານີ້ກໍຄືຜາມໄຊພີ່ນ້ອງ, ກໍພໍດີນ້ຳຂຶ້ນມາເກືອບຈຸໃສ່ຮ້ານອາຫານຜາມໄຊ, ກໍຈຸດເສັ້ນໄຊເນາະ. ການຊ່ວງເຮືອກໍຈະມາສິ້ນສຸດຢູ່ຜາມໄຊ, ຈຶ່ງເອີ້ນວ່າຜາມໄຊເນາະ, ຈຸດເສັ້ນໄຊ. ແຕ່ລະປີ ບໍ່ແມ່ນແຕ່ລະປີ ມີປີໜຶ່ງ ນ້ຳຖ້ວມຂຶ້ນຮອດຊັ້ນສອງພີ່ນ້ອງ. ຕອນນີ້ກໍຖືວ່າຍັງໄກຈາກຊັ້ນສອງຫຼາຍພໍສົມຄວນ, ຫາກະຂຶ້ນມາຈຸໃສ່ເກືອບຈຸຊັ້ນໜຶ່ງເນາະ, ຂຶ້ນມາໜ້ອຍດຽວພີ່ນ້ອງ. ກໍຫວັງວ່າຄົງຈະບໍ່ຂຶ້ນໄປຫຼາຍກວ່ານີ້ພີ່ນ້ອງເອີຍ. ຄັນຖ້າຝົນບໍ່ຕົກມາຫຼາຍຕື່ມກໍອາດຈະຢູ່ປະມານນີ້ລະ. ນອກຈາກວ່າຝົນຕົກມາຕື່ມຫຼາຍແລ້ວເພິ່ນລະບາຍນ້ຳອອກຈາກເຂື່ອນມາຕື່ມ ກໍອາດຈະເພີ່ມຂຶ້ນຕື່ມເນາະ. ແຕ່ນ້ຳນີ້ຍັງບໍ່ລົງເນາະ, ຍັງຄ່ອຍໆຂຶ້ນຢູ່. ສັງເກດເບິ່ງແຕ່ແຄມນ້ຳ ກໍຈະມີຂີ້ເຫຍື້ອ ແລ້ວກະເຫັນຮ່ອງຮອຍນ້ຳກຳລັງຂຶ້ນຢູ່ພີ່ນ້ອງ. ຄັນຖ້າຫາກວ່ານ້ຳລົງນີ້ກໍອາດຈະເຫັນຮ່ອງຮອຍນ້ຳຢູ່, ແຕ່ວ່າອັນນີ້ຍັງຂຶ້ນແບບຊ້າໆເນາະ. ນ້ຳຂານ ດຽວອຸ່ນໃຈຈະເລາະໄປຕື່ມພີ່ນ້ອງ. ຕອນນີ້ກໍຕັດພາບມາທີ່ເຂດທາດປ່າເຟືອນເນາະ, ຕີນພູສີ ກໍແຄມຂານເນາະ. ທາງໜ້ານີ້ກໍຄືຈຸດປ່ອຍເຮືອ, ເວລາຊ່ວງເຮືອນີ້ກໍຈະປ່ອຍເຮືອຢູ່ທາງໜ້ານີ້ພີ່ນ້ອງ. ຊ່ວງເຮືອຢູ່ທີ່ນະຄອນຫຼວງພະບາງນີ້ກໍຖືວ່າຫຍັບຈໍ່ໝໍ້ເຂົ້າມາພີ່ນ້ອງ. ເດືອນໜ້ານີ້ເນາະ, ຕົ້ນເດືອນ 9 ຄືເດືອນໜ້ານີ້ພີ່ນ້ອງ, ຢ່າລືມມາຊົມມາເຊຍນຳກັນ. ຟາກນັ້ນນີ້ເບິ່ງຄືວ່າຕ່ຳເນາະ, ຄືວ່ານ້ຳຢາກຖ້ວມ. ດຽວອຸ່ນໃຈຈະຂ້າມໄປຟາກນັ້ນເບິ່ງວ່າຍັງສູງສ່ຳໃດພີ່ນ້ອງ. ແຕ່ວ່າຟາກນີ້ຍັງສູງຫຼາຍ, ຍັງບໍ່ຂຶ້ນມາເຖິງພີ້ງ່າຍເນາະ. ຕອນນີ້ກໍຄືອຸ່ນໃຈຂຶ້ນມາທີ່ຂົວເກົ່າພີ່ນ້ອງ ຫຼືວ່າຂົວເຫຼັກຂ້າມແມ່ນ້ຳຂານ. ເບິ່ງໄປທາງລຸ່ມ ໂອ້ ຢູ່ຟາກນັ້ນນີ້ເກືອບຂຶ້ນຝັ່ງແລ້ວເດີ ນ້ຳນີ້ກໍຖືວ່າຂຶ້ນສູງພໍສົມຄວນ. ອຸ່ນໃຈຄິດວ່າຢູ່ຈຸດລຸ່ມຕ່ຳບາງພື້ນທີ່ຢູ່ທີ່ນະຄອນຫຼວງພະບາງນີ້ອາດຈະຖ້ວມເປັນທີ່ຮຽບຮ້ອຍ ເພາະວ່ານ້ຳນີ້ກໍຂຶ້ນມາສູງພໍສົມຄວນລະ. ກໍຂໍຢ່າໃຫ້ຂຶ້ນໄປຫຼາຍກວ່ານີ້ພີ່ນ້ອງ. ແລ້ວຈຸດຢູ່ທາງໜ້າຫັ້ນ ແຕ່ກ່ອນຫັ້ນເພິ່ນເປີດເປັນຄ້າຍຄືກັບຕະຫຼາດແລງນີ້ແຫຼະ, ມີອາຫານ ມີເຄື່ອງດື່ມຕ່າງໆ, ແຕ່ວ່າມີຊ່ວງໜຶ່ງເພິ່ນປິດໄປ ຍັງບໍ່ທັນໄດ້ເປີດຄືນ. ແຕ່ລະປີຫັ້ນຖ້ວມເນາະ, ຕອນນີ້ຍັງບໍ່ທັນຖ້ວມເທື່ອພີ່ນ້ອງ. ເບິ່ງຍາມໃດກໍງາມເນາະ ນະຄອນຫຼວງພະບາງພີ່ນ້ອງ. ຫຼຽວໄປທາງໃດ ໂດຍສະເພາະຊ່ວງລະດູຝົນແບບນີ້ເນາະ, ຫຼຽວໄປທາງໃດກໍເປັນສີຂຽວຊະອຸ່ມ ສະບາຍຫູສະບາຍຕາພີ່ນ້ອງ. ຟາກນີ້ຍັງສູງເນາະ, ນ້ຳຍັງບໍ່ທັນຈຸຕາຝັ່ງປານໃດເທື່ອ. ກໍຈະເຫັນພູສີເນາະ ຢູ່ທາງໜ້າພຸ້ນ. ໂອ້ ຂຽວງາມເລີຍ. ທຽບໃສ່ຊ່ວງລະດູແລ້ງນີ້ ໂອ້ຍ ແຕກຕ່າງກັນຫຼາຍພີ່ນ້ອງ. ຊ່ວງລະດູແລ້ງບາງປີນີ້ເກືອບເຫັນຂີ້ດິນພຸ້ນລະ. ຕອນນີ້ບໍ່ຮູ້ວ່າໃບໄມ້ໃບຫຍ້າ ຕົ້ນໄມ້ໃບຫຍ້າປົ່ງມາແຕ່ໃສພີ່ນ້ອງ, ຂຽວໝົດເລີຍ. ງາມຫຼາຍເນາະ. ນ້ຳຄານນີ້ກະສັງເກດເຫັນວ່າມີຂີ້ເຫຍື້ອໄຫຼມາເລື້ອຍໆ ແບບນີ້ນ້ຳກຳລັງຂຶ້ນແນ່ນອນເນາະ, ກໍຄືອຸ່ນໃຈວ່າຍັງບໍ່ທັນແຫ້ງເທື່ອ. ດຽວອຸ່ນໃຈຈະຂ້າມຂົວໄປອີກຟາກພີ່ນ້ອງ, ຖ່າຍເບິ່ງຟາກນັ້ນນະ, ບັນຍາກາດຢູ່ຟາກນັ້ນເປັນແນວໃດ. ຂ້າມມາເບື້ອງນີ້ຂອງຂົວເນາະພີ່ນ້ອງ ວ່າເປັນຈັ່ງໃດ. ໂອ້ ຂີ້ເຫຍື້ອກຳລັງໄຫຼມາເລີຍ ຂີ້ເຫຍື້ອກໍໄດ້. ເບິ່ງແຕ່ລະປີນີ້ນ້ຳກໍຈະຂຶ້ນມາຮອດຈຸດນີ້ເກືອບວ່າທຸກປີເນາະ ສ່ຳນີ້ເລີຍແຕ່ລະປີນີ້ ແຕ່ວ່າບາງປີນີ້ກໍອາດຈະຂຶ້ນໄປຫຼາຍກວ່ານີ້. ແຕ່ວ່າຢ່າງໜ້ອຍນ້ຳຄານນີ້ຈະຂຶ້ນມາສ່ຳນີ້ລະໃນແຕ່ລະປີ. ທາງໜ້າພຸ້ນພີ່ນ້ອງເບິ່ງພູ ໂອ້ ມີສາຍໝອກ ແລ້ວກະວັດປ່າໂພນເພົາເນາະ ພະທາດໂຂງ. ດຽວອອກຈາກນີ້ອຸ່ນໃຈໜ້າຈະພາທ່ານຜູ້ຊົມໄປທີ່ເຂດປາກຄານຄືເກົ່າພີ່ນ້ອງ ແຕ່ວ່າຈະໄປຢູ່ອີກຟາກເນາະ ກໍຄືຈະໄປຢູ່ເຂດວັດໂພນສະອາດ ເບິ່ງລົງມາຈະເຫັນງາມໆເລີຍ. ຕອນນີ້ກໍຄືຕັດພາບມາທີ່ວັດໂພນສະອາດເນາະ ອຸ່ນໃຈມາຢືນຢູ່ວັດໂພນສະອາດ ອີກຟາກຂອງແມ່ນ້ຳຄານພີ່ນ້ອງ. ເມື່ອກີ້ນີ້ອຸ່ນໃຈຢູ່ຟາກນັ້ນ ຖ່າຍມາຟາກນີ້ ຕອນນີ້ມາຢູ່ຟາກນີ້ ເບິ່ງໄປກໍເຫັນຫຼວງພະບາງແບບເຕັມໆເລີຍນະພີ່ນ້ອງ ສວຍງາມ. ຄວາມຈິງແລ້ວຖ້າຫາກເຮົາມາຢືນຢູ່ຟາກນີ້ແທ້ໆ ເບິ່ງໄປຟາກນັ້ນຄືວ່າຕ່ຳໆພີ່ນ້ອງ ແຕ່ຄວາມຈິງຕອນອຸ່ນໃຈຢູ່ຟາກນັ້ນ ລະດັບນ້ຳນີ້ກໍຍັງຕ່ຳພໍສົມຄວນກ່ອນຈະຂຶ້ນໄປຮອດເທິງເນາະ ແຕ່ວ່າມາຢູ່ທາງນີ້ເບິ່ງໄປກໍຄືວ່າຕ່ຳ. ແຕ່ຢູ່ຈຸດຜາມໄຊທາງໜ້ານີ້ກໍຄືຜາມໄຊເນາະ ຮ້ານອາຫານຜາມໄຊ ນ້ຳນີ້ເກືອບຂຶ້ນໄປຈຸໃສ່ຊັ້ນລຸ່ມແລ້ວພີ່ນ້ອງ. ກໍຖືວ່າ ກໍຫວັງວ່າຄົງຈະບໍ່ຂຶ້ນໄປຫຼາຍເນາະ ກໍຄືອຸ່ນໃຈເວົ້າ ມີປີໜຶ່ງ ບໍ່ແນ່ໃຈວ່າປີໃດ ຄືວ່າປີ 2024 ບໍ 2 ປີຜ່ານມາເນາະ ນ້ຳຂຶ້ນໄປຮອດຊັ້ນສອງຂອງຮ້ານອາຫານຜາມໄຊ. ແລ້ວທາງໜ້າພຸ້ນກໍຄືຈຸດແມ່ນ້ຳຄານນີ້ໄປໄຫຼເຂົ້າໄປສູ່ແມ່ນ້ຳຂອງເນາະ ຢູ່ທາງໜ້າພຸ້ນເລີຍ. ຖ້າເປັນຊ່ວງເຮືອ ແລ້ວນ້ຳສູງແບບນີ້ນີ້ ຄືຊິມ່ວນໄປອີກແບບພີ່ນ້ອງເນາະ. ລະດັບນ້ຳຢູ່ສ່ຳນີ້ກໍຖືວ່າຍັງຢູ່ໃນລະດັບປອດໄພຢູ່ພີ່ນ້ອງ, ແຕ່ມີບາງຈຸດບາງບ່ອນຢູ່ທີ່ລຸ່ມຕ່ຳອາດຈະຖ້ວມລະ, ແຕ່ກໍບໍ່ເຖິງວ່າອັນຕະລາຍເທື່ອ. ຕອນນີ້ກໍຍັງບໍ່ມີຄຳເຕືອນເທື່ອເນາະ ວ່າຕ້ອງໄດ້ລະວັງລະດັບນ້ຳຊິຂຶ້ນມາຕື່ມຫຍັງປະມານນີ້ແຫຼະ. ບໍ່ແນ່ໃຈວ່າທາງການເພິ່ນມີການແຈ້ງເຕືອນແລ້ວບໍ່, ແຕ່ອຸ່ນໃຈຍັງບໍ່ທັນໄດ້ຂ່າວເທື່ອເນາະ. ນີ້ກໍຄືວັດໂພນສະອາດນັ້ນເອງພີ່ນ້ອງ. ດຽວອຸ່ນໃຈຈະຍ່າງໄປທາງໜ້າ ໄປທາງໜ້ານີ້ຖ່າຍລົງມາຕື່ມບາດໜຶ່ງ ຈະເຫັນພາບແບບເຕັມໆເລີຍເນາະ. ຈຸດນີ້ກໍຖືວ່າເປັນຈຸດໜຶ່ງທີ່ວ່າສາມາດຊົມວິວປາກຄານ ຫຼືວ່າຈຸດແມ່ນ້ຳຂອງ ແມ່ນ້ຳຄານມາປະຈົບກັນ ແລ້ວກໍເມືອງຫຼວງພະບາງນີ້ໄດ້ຢ່າງສວຍງາມເລີຍລະເນາະ ຢູ່ວັດພີ່ນ້ອງ. ບັນຍາກາດດີໆ ບັນຍາກາດ ຫຼັງຈາກຝົນຕົກແລ້ວກໍຈະເປັນແບບນີ້ແຫຼະພີ່ນ້ອງ. ຢູ່ຈອມພູຈອມຜາກໍຈະມີສາຍໝອກ ມີໝອກ ຖືວ່າສວຍງາມເລີຍ. ມື້ນີ້ສວຍໆມາໜ້ອຍໜຶ່ງນີ້ມີແດດແນ່ນອນ ເພາະວ່າຕອນນີ້ທ້ອງຟ້າກໍເລີ່ມເປີດລະພີ່ນ້ອງ. ເຫັນບໍ່ ຢູ່ຈຸດນີ້ເບິ່ງໄປ ໂອ້ ງາມນະ ຫຼວງພະບາງ ເມືອງແຫ່ງພູເຂົາ ແລະ ສາຍໝອກພີ່ນ້ອງ ມີພູມີຜາ ຖືວ່າອ້ອມຮອບໄປດ້ວຍພູຜາປ່າໄມ້ລະເນາະ. ຫຼວງພະບາງກໍເປັນຈຸດຕັ້ງທີ່ວ່າສວຍງາມເນາະ. ໂອ້ ນ້ຳຂອງຢູ່ນີ້ເບິ່ງໄປງາມເລີຍພີ່ນ້ອງເອີຍ. ບໍ່ແນ່ໃຈວ່າພາບຕອນນີ້ຈະແຈ້ງສ່ຳໃດເນາະ ຖ່າຍອອກມາ ແຕ່ເບິ່ງດ້ວຍຕານີ້ຖືວ່າງາມເລີຍເນາະຕອນນີ້. ສຸດຍອດ. ທ້ອງຟ້ານີ້ເບິ່ງມີແນວໂນ້ມອາດຈະແດດເນາະ, ຝົນອາດຈະບໍ່ມາຫຼາຍກວ່ານີ້ເນາະ ຊ່ວງນີ້ ກໍຫວັງເຊັ່ນນັ້ນແຫຼະພີ່ນ້ອງ. ແຕ່ຊ່ວງນີ້ໄດ້ຍິນຂ່າວວ່າຢູ່ທາງພາກກາງພາກໃຕ້ນ້ຳຖ້ວມຫຼາຍເນາະພີ່ນ້ອງ, ຈັ່ງໃດກໍສູ້ໆເນາະ. ຕອນນີ້ກໍຄືຕັດພາບມາທີ່ໂຕປາກຄານເລີຍພີ່ນ້ອງ, ແຕ່ວ່າຢູ່ອີກຟາກກົງກັນຂ້າມກັບເບື້ອງນັ້ນເນາະ, ຟາກເບື້ອງໂຕເມືອງ. ໂອ້ ແມ່ນ້ຳຂອງພີ່ນ້ອງ, ຢູ່ໄກເບິ່ງນີ້ຄືວ່າບໍ່ປານໃດ, ແຕ່ວ່າເຂົ້າມາຈຸດນີ້ແທ້ໆ ຂຶ້ນມາສູງພໍສົມຄວນເນາະ, ເຮືອນ້ອຍເຮືອໃຫຍ່ເອົາເຂົ້າມາໃນພີ້ເບິດລະບາດນີ້. ຈຸດນີ້ປົກກະຕິຊ່ວງລະດູແລ້ງເພິ່ນກໍຈະມີເຮືອ ເປັນແພໄມ້ໄຜ່ເນາະ, ຂ້າມໄປຂ້າມມາໃຫ້ນັກທ່ອງທ່ຽວຂ້າມມາຟາກນີ້ໄດ້. ແຕ່ວ່າຕອນນີ້ນ້ຳໃຫຍ່ເກີນໄປພີ່ນ້ອງ, ອັນຕະລາຍ. ແລ້ວອີກຢ່າງນັກທ່ອງທ່ຽວກໍບໍ່ຫຼາຍປານໃດ, ຊ່ວງນີ້ກໍເປັນຊ່ວງລະດູຝົນເນາະ. ປີກາຍນີ້ນ້ຳຂຶ້ນມາຮອດຈຸດນີ້ແຫຼະ, ຈຸດອຸ່ນໃຈຢືນຢູ່ນີ້ພີ່ນ້ອງ. ໂອ້ ເບິ່ງໄປຟາກນັ້ນຄືວ່າຍັງໜ້ອຍດຽວຈະຖ້ວມພີ່ນ້ອງ. ເມື່ອກີ້ອຸ່ນໃຈເປີດຄລິບຢູ່ຟາກນັ້ນແຫຼະເນາະ. ໂອ້ ແຕ່ວ່າມາຢູ່ຟາກນີ້ເບິ່ງຄືໜ້ອຍດຽວ, ແຕ່ວ່າຕອນເຮົາຢູ່ຫັ້ນແທ້ໆ ຍັງຫຼາຍຊິຖ້ວມນະພີ່ນ້ອງ. ກໍຖືວ່າຍັງບໍ່ຖ້ວມງ່າຍລະເນາະ. ເມື່ອກີ້ນີ້ອຸ່ນໃຈເລີ່ມເປີດຄລິບກໍຢູ່ຟາກນັ້ນເລີຍ, ເບິ່ງມາຟາກນີ້, ແຕ່ວ່າຕອນນີ້ມາຢູ່ຟາກນີ້ ເບິ່ງໄປຟາກນັ້ນເນາະ, ກໍຖືວ່າໃຫ້ເຫັນແບບລະອຽດເລີຍລະ. ແມ່ນ້ຳຄານໄຫຼເຂົ້າໄປສູ່ແມ່ນ້ຳຂອງ. ເຫັນບໍ່ພີ່ນ້ອງ? ເຮົາມາຢູ່ຟາກນີ້ ຖ່າຍໄປຄືວ່າຍັງໜ້ອຍດຽວເນາະ, ຄືວ່າຍັງບໍ່ຫຼາຍແມັດ ນ້ຳຈະຂຶ້ນໄປຫັ້ນນະ. ແຕ່ວ່າໄປຢູ່ຟາກນັ້ນແທ້ໆ ຍັງສູງພີ່ນ້ອງ, ຍັງຫຼາຍແມັດຢູ່. ແຕ່ຕາມເບິ່ງຕາເປົ່ານີ້ກໍຄືຍັງເປັນ 5-6 ແມັດພຸ້ນບໍ ກ່ອນຈະຂຶ້ນໄປເຖິງພຸ້ນພີ່ນ້ອງ, ນ້ຳກໍໄດ້ ກໍຖືວ່າບໍ່ຖ້ວມງ່າຍ. ດຽວອອກຈາກຈຸດນີ້ແລ້ວ ອຸ່ນໃຈຈະຂີ່ລົດໄປປາກອູພຸ້ນແຫຼະພີ່ນ້ອງ. ແຕ່ວ່າລະຫວ່າງການເດີນທາງເນາະ ອຸ່ນໃຈອາດຈະບໍ່ໄດ້ຖ່າຍ, ອາດຈະໄປເປີດຄລິບຢູ່ບ້ານປາກອູພຸ້ນບາດດຽວພີ່ນ້ອງ, ແລ້ວຈະພາທ່ານໄປເບິ່ງບັນຍາກາດຢູ່ເຂດນັ້ນ, ແລ້ວກະເບິ່ງແມ່ນ້ຳຂອງຢູ່ປາກອູ ແລ້ວກະຖ້ຳຕິ່ງເນາະ, ຍັງລະດັບນ້ຳຍັງຫຼາຍປານໃດ ກ່ອນຈະຂຶ້ນໄປຖ້ວມຮອດຖ້ຳຕິ່ງພີ່ນ້ອງ. ຕອນນີ້ອຸ່ນໃຈເດີນທາງມາໃກ້ຮອດຖ້ຳຕິ່ງແລ້ວພີ່ນ້ອງ, ກະຄືບໍ່ແນ່ໃຈວ່າເຂດນີ້ຈຸດໃດ, ແຕ່ວ່າຍັງໜ້ອຍດຽວຈະຮອດຖ້ຳຕິ່ງແລ້ວເນາະພີ່ນ້ອງ. ໂອ້ ດອນເຂດນີ້ ທາງໜ້ານີ້ປົກກະຕິຈະເປັນດອນຢູ່ກາງແມ່ນ້ຳຂອງ, ດອນໃຫຍ່ເລີຍແຫຼະ. ຕອນນີ້ຖືວ່າເຫັນແຕ່ປາຍໄມ້, ຖືວ່ານ້ຳຖ້ວມໝົດລະ. ທາງໜ້າພຸ້ນເຊັ່ນກັນເນາະ, ເຫັນແຕ່ປາຍໄມ້ພີ່ນ້ອງ, ເຫັນບໍ່? ປົກກະຕິຈະເປັນດອນໃຫຍ່ໆເລີຍເຂດນີ້. ບາງຄັ້ງເນາະ ບາງປີນີ້ກໍຈະມີປະຊາຊົນເຂດນີ້ເພື່ອປູກຜັກປູກຫຍັງເນາະ, ໄປບາງເທື່ອກໍໄປປຸກຕູບຢູ່ກາງດອນ ອາໄສຢູ່ເພື່ອປູກຜັກປູກໝີ່. ແຕ່ວ່າຕອນນີ້ຢູ່ໃນນ້ຳໝົດແລ້ວ, ຕອນນີ້ພີ່ນ້ອງບໍ່ເຫັນລະ. ນ້ຳຂອງກໍຖືວ່າກວ້າງໃຫຍ່ໄພສານເລີຍເຂດນີ້. ໂອເຄ ອອກຈາກນີ້ເດີນທາງໄປຕໍ່ໄປປາກອູພຸ້ນແຫຼະພີ່ນ້ອງ. ພໍດີເດີນທາງມາຮອດ ກຳລັງຈະເຂົ້າບ້ານປາກອູ ກໍເລີຍເຫັນວິວງາມໆ ມາແວະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ກໍຖືວ່າຢູ່ເຂດບ້ານປາກອູແລ້ວພີ່ນ້ອງ. ດຽວອຸ່ນໃຈຈະຂີ່ລົດຜ່ານບ້ານໄປເນາະ, ຈະຖ່າຍບ້ານປາກອູໃຫ້ເບິ່ງພີ່ນ້ອງ. ນີ້ເລີຍພີ່ນ້ອງ, ອັນນີ້ຖືວ່າເປັນບ້ານປາກອູເລີຍເນາະ. ບ້ານປາກອູກໍຖືວ່າຕັ້ງຢູ່ຈຸດທີ່ວ່າປາກແມ່ນ້ຳອູເນາະ, ແມ່ນ້ຳອູໄຫຼເຂົ້າໄປສູ່ແມ່ນ້ຳຂອງນັ້ນເອງພີ່ນ້ອງ. ຈັ່ງຊັ້ນເພິ່ນຈຶ່ງເອີ້ນວ່າບ້ານປາກອູ, ກໍຖືວ່າຢູ່ກົງກັນຂ້າມກັບຖ້ຳຕິ່ງເນາະ. ບ້ານນີ້ເປັນບ້ານເກົ່າບ້ານແກ່, ກໍຖືວ່າເປັນບ້ານທີ່ວ່າງາມເນາະ. ຢູ່ທາງໜ້າພຸ້ນມີພູຜາຫີນປູນສູງໆ ພີ່ນ້ອງ. ສ່ວນວ່າພູໜ່ວຍນີ້ກໍຈະເປັນຜາແອ່ນນັ້ນເອງເນາະ, ງາມຫຼາຍ. ໂອ້ ພີ່ນ້ອງ ມີໝອກຢູ່ເທິງພູພຸ້ນ, ຫຼັງຈາກໜ້າຈະແມ່ນຝົນຕົກຫາແລ້ວເຂດນີ້. ນີ້ເລີຍພີ່ນ້ອງ ແມ່ນ້ຳຂອງຢູ່ທີ່ປາກອູ ບ້ານປາກອູນັ້ນເອງເນາະ. ຈຸດທີ່ອຸ່ນໃຈຢືນຢູ່ນີ້ກໍຄືເປັນທ່າເຮືອ ເປັນທ່າ ປົກກະຕິກໍຈະຮູ້ກັນວ່າເປັນທ່າຮ້ານອາຫານມະນີວັນນະພີ່ນ້ອງ. ໂອ້ ນ້ຳນີ້ຖືວ່າຈຸຕີນຮ້ານອາຫານແລ້ວພີ່ນ້ອງ. ມີປີໜຶ່ງເທົ່າທີ່ອຸ່ນໃຈຮູ້ກໍຄືປີ 2008 ເນາະ ຫຼາຍປີຜ່ານມາ ນ້ຳຂຶ້ນຮອດຫຼັງຄາພຸ້ນພີ່ນ້ອງ. ຕອນນີ້ກໍຖືວ່າຍັງສູງເນາະ ກ່ອນຈະຂຶ້ນໄປຮອດຫຼັງຄາ. ແລ້ວຢູ່ທາງໜ້ານັ້ນກໍຄືແມ່ນ້ຳອູເນາະພີ່ນ້ອງ ຢູ່ທາງໜ້ານີ້ ຫຼັງຈາກເຮືອລຳນັ້ນແລ້ວກໍເປັນແມ່ນ້ຳອູທີ່ວ່າໄຫຼເຂົ້າມາສູ່ແມ່ນ້ຳຂອງ. ໂອ້ ຂຶ້ນສູງຫຼາຍເນາະຈຸດນີ້. ປົກກະຕິແລ້ວ ຄັນຖ້າເປັນຊ່ວງລະດູແລ້ງ ຖ້າທ່ານໃດໄດ້ມາເຂດນີ້ກໍຈະຮູ້ດີເນາະ ຍ່າງລົງໄປຫຼາຍພໍສົມຄວນ ກ່ອນຈະໄປຂຶ້ນເຮືອຂ້າມຟາກໄປຫາຖ້ຳຕິ່ງພີ່ນ້ອງ. ແລ້ວຢູ່ທາງໜ້າພຸ້ນກໍຄືເຫັນຂົວ ຂົວຫັ້ນຈະເປັນຂົວຂ້າມແມ່ນ້ຳຂອງທີ່ວ່າເພິ່ນສ້າງຂຶ້ນມາເພື່ອສ້າງເຂື່ອນໄຟຟ້ານ້ຳຂອງ ເພາະວ່າຫຼັງຈາກຂົວຫັ້ນກໍຈະເປັນຈຸດໂຕເຂື່ອນທີ່ວ່າເພິ່ນກຳລັງສ້າງຢູ່ຕອນນີ້ພີ່ນ້ອງ. ໂອ້ ຝົນກໍຍັງມາແບບຍ່ອຍໆຢູ່ເນາະ ເຂດນີ້ພີ່ນ້ອງເອີຍ. ແຕ່ວ່າບາງຈຸດບາງບ່ອນນີ້ຟ້າກໍເປີດລະ ມີແສງແດດອ່ອນໆລະ ແຕ່ວ່າບາງເຂດຝົນກໍຍັງມາແບບຍ່ອຍໆຢູ່. ແລ້ວເບິ່ງໄປທາງໜ້າພຸ້ນກໍຄືເປັນຖ້ຳຕິ່ງຫັ້ນແຫຼະພີ່ນ້ອງ. ດຽວອຸ່ນໃຈຈະຊູມເບິ່ງ. ເຮືອນີ້ສະຕາດບໍ່ໄດ້ບໍ? ຄ້າງຢູ່ກາງຂອງ. ໂອ້ ເຫັນບໍ່ ອັນນ່າ ມາຫຍັງພີ່ນ້ອງ ຕົ້ນໄມ້ມາຫຍັງຕ່າງໆນີ້ ແຕ່ຖ້າເປັນຊ່ວງລະດູແລ້ງຫັ້ນນະ ຕ້ອງໄດ້ຍ່າງລົງໄປໄກພໍສົມຄວນ ກ່ອນຈະໄປຂຶ້ນເຮືອຂ້າມໄປຖ້ຳຕິ່ງເນາະ ຢູ່ທາງໜ້າພຸ້ນ ຖ້ຳຕິ່ງພີ່ນ້ອງ. ດຽວອຸ່ນໃຈຈະຊູມເບິ່ງໃກ້ໆວ່າຖ້ຳຕິ່ງນີ້ຍັງຢູ່ສູງປານໃດຈາກລະດັບນ້ຳ. ໂອ້ ພີ່ນ້ອງ ກະຍັງສູງເຕີບເນາະ ຍັງສູງເຕີບ ແຕ່ກະນ້ຳຂຶ້ນຫຼາຍພໍສົມຄວນ. ແຕ່ວ່າເພິ່ນກະຍັງເປີດປົກກະຕິເນາະ ໃຫ້ນັກທ່ອງທ່ຽວເຂົ້າຊົມປົກກະຕິ ເພາະວ່າຕອນນີ້ກະຍັງບໍ່ເປັນອັນຕະລາຍເກີນໄປເນາະ. ກະສະນັ້ນ ຖ້າມາຕອນນີ້ກະຍັງໄດ້ເບິ່ງຢູ່ພີ່ນ້ອງ ແຕ່ອຸ່ນໃຈອາດຈະບໍ່ຂ້າມໄປຝັ່ງນັ້ນພີ່ນ້ອງ. ຊູມໃຫ້ທ່ານຜູ້ຊົມໄດ້ເບິ່ງຈາກນີ້ກະໄດ້ເຊັ່ນກັນເນາະ. ກະຖືວ່າຍັງຫຼາຍເນາະ ກະປະມານນີ້ພີ່ນ້ອງ. ເພາະວ່າມີ FC ບາງທ່ານຢາກເຫັນວ່າຊ່ວງນ້ຳຫຼາຍແບບນີ້ ຖ້ຳຕິ່ງນີ້ຢູ່ສູງປານໃດ ກະຊິປະມານນີ້ແຫຼະພີ່ນ້ອງເອີຍ. ໂອ້ ກະຖືວ່າຖ້ຳຕິ່ງກະຄືຮູ້ກັນເນາະ ມີສອງຖ້ຳ ທີ່ເຫັນຢູ່ນີ້ກະຄືຖ້ຳລຸ່ມເນາະ ແລ້ວກະອີກຖ້ຳກະຂຶ້ນໄປເທິງພຸ້ນພີ່ນ້ອງ ກະຊິປະມານນີ້. ໂອເຄພີ່ນ້ອງ ສຳລັບຄລິບນີ້ກະຖືວ່າອຸ່ນໃຈຊິປິດຄລິບຢູ່ທີ່ປາກອູນີ້ເນາະ. ຈັ່ງໃດກະຂອບໃຈເນາະທີ່ຕິດຕາມ ແລະ ຮັບຊົມພີ່ນ້ອງ. ລະດັບນ້ຳຂອງນ້ຳຄານກະຊິປະມານນີ້ສຳລັບມື້ນີ້. ແລ້ວບາດນັ້ນອຸ່ນໃຈຈະມາອັບເດດເປັນຊ່ວງເປັນຊ່ວງໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນພີ່ນ້ອງ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີພີ່ນ້ອງ.